ເອົ້າ ພໍ່ແມ່ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະຢູ່ບ້ານອ້າຍຊິງເພິ່ນອີກແລ້ວ. ປາດໂທ້ ພໍ່ແມ່ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະຕື່ນຕາຕື່ນໃຈຫຼາຍພີ່ນ້ອງເອີຍ. ຊ່າງເພິ່ນແອ້ມແລ້ວຂ້າງໜຶ່ງເນາະ ສີບ້ານຂອງອ້າຍຊິງເພິ່ນ ໂອ້ ງາມຕາເນາະພີ່ນ້ອງ ເຂົ້າກັບບັນຍາກາດທ້ອງຟ້າເລີຍເນາະພີ່ນ້ອງເນາະ. ສີຟ້າ ຫຼືວ່າສີທະເລຫັ້ນແຫຼະເນາະພີ່ນ້ອງ. ໂອ້ ງາມ ດຽວບ່າວແອນຈະໃຫ້ພໍ່ແມ່ພີ່ນ້ອງ FC ເບິ່ງໃກ້ໆກ່ອນເນາະພີ່ນ້ອງ. ປ້າ ງາມ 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 ຄັກອີ່ຫຼີພີ່ນ້ອງເອີຍ ນີ້ເດ້. ໂອ້ ຄັກໆໆ ທາງນີ້ຈະເປັນດ້ານເໜືອເນາະພີ່ນ້ອງ ເພິ່ນແອ້ມແລ້ວຂ້າງໜຶ່ງເນາະ. ອັນນີ້ຂ້າງນີ້ເພິ່ນກໍຍັງບໍ່ທັນໄດ້ແອ້ມເນາະພີ່ນ້ອງ. ນີ້ເດ້ ຫາກໍໄດ້ໜ້ອຍໜຶ່ງເນາະນີ້. ໂອ້ ນີ້ເດ້ ນີ້ລະຫວ່າງທີ່ເພິ່ນແອ້ມແລ້ວ ດ້ານໃນກໍຈະເປັນປະມານນີ້ເນາະພີ່ນ້ອງ. ຄືຕອນນີ້ເພິ່ນມາແອ້ມຂ້າງນີ້ເນາະພີ່ນ້ອງ. ຂ້າງນີ້ກໍຫາກໍໄດ້ສາມແຜ່ນເນາະ ນີ້ເດ້. ໂອ້ ຖືວ່າຄັກຫຼາຍເນາະພີ່ນ້ອງ ບາດນີ້ພີ້. ໂອ້ ໂຕ ແຫຼ້ມເລີຍພີ່ນ້ອງເອີຍ ແບບລ່ຳຫຼາຍ ຄັກໆ ງາມໆ ຢາກໄດ້ເດ້ແບບນີ້. ປາດໂທ້ ພໍ່ແມ່ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະຢູ່ບ້ານຂອງອ້າຍຊິງເພິ່ນອີກແລ້ວເນາະພີ່ນ້ອງ. ປາດ ເຊິ່ງເປີດພາບມາຕອນນີ້ບ້ານເພິ່ນກະຖືວ່າຊ່າງເພິ່ນນີ້ທຳໄດ້ລວດເລັວຢູ່ເນາະພີ່ນ້ອງເນາະ. ສີແບບວ່າງາມເນາະ ຄືມື້ວານນີ້ເພິ່ນຫາກະແອ້ມໄດ້ສາມແຜ່ນເນາະພີ່ນ້ອງ. ເຊິ່ງມາມື້ນີ້ກໍວ່າ ໂອ້ ງາມຫຼາຍເນາະພີ່ນ້ອງເນາະ. ນີ້ ປ້າ ດຽວບ່າວແອນຈະໃຫ້ພໍ່ແມ່ພີ່ນ້ອງ FC ເບິ່ງລອບໆກ່ອນ. ສີຄືສົດໃສກະດໍ້ແທ້. ສີບໍ່ເສົ້າເລີຍເນາະພີ່ນ້ອງເນາະ. ຫັ້ນເດ້ ຈົນເສັດສິ້ນແລ້ວຂ້າງນີ້ເນາະພີ່ນ້ອງ. ມາບາດນີ້ ໂອ້ ໂຕ ນີ້ພີ່ນ້ອງເອີຍ ນີ້ນະ. ສະບາຍດີເດີຊ່າງເດີ. ຫວັດດີ ຫວັດດີ. ຄືໄວແທ້ນີ້ນະ. ພາກັນລັກເຮັດກາງຄືນບໍ່ ຫຼືວ່າບ່າວແອນມາຊ່ວຍ? ລັກເຮັດແລ້ວ. ໂອ້ ເທີ ສົງໄສຜູ້ມາຊ້ານະ ເວົ້າເລື່ອງເຮັດກາງຄືນນະ ຫຼືວ່າບ່າວແອນມາຊ້າບໍ່ເນາະພີ່ນ້ອງ. ໂອ້ ເທີ ເຈົ້າຂອງບ້ານກໍນັ່ງຖ້າຍື່ນຝາໂຊລາຢູ່ເນາະພີ່ນ້ອງເນາະ. ອ່ະ ດຽວເບິ່ງລອບໆກ່ອນ. ສີຄືແຈ່ມແຮງອີ່ຫຼີ ແຫຼ້ມເລີຍ. ໂອ້ ໂທ້ ຄັກອີ່ຫຼີນີ້ ບ່າວຊິງອົດໃຈລໍຊິບໍ່ໄຫວແລ້ວໄດ໋ນີ້. ໂທ້ ສີບ້ານກໍຄັກແຮງອີ່ຫຼີພີ່ນ້ອງ ສີຟ້າ ຫຼືວ່າສີທະເລນີ້ແຫຼະເນາະພີ່ນ້ອງ. ງາມ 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 ແນມມາແຕ່ໄກກໍແມ່ນເຫັນນະ. ຜູ້ສາວກາຍມາ ປູ້ ເຮືອນບ່າວຊິງ ຫາກວ່າແຫຼະ ຣີສອດນ້ອຍບ່າວຊິງ. ມັນໃສ່ຜ້າແລ້ວນີ້ ຫ້ວຍ ບໍ່ໄດ້ນ້ອຍໄດ໋ນີ້ເນາະ. ໂອ້ ນີ້ ຕອງນີ້ຈະເປັນດ້ານຫຼັງເດີພີ່ນ້ອງເອີຍ. ນີ້ ດ້ານຫຼັງເນາະພີ່ນ້ອງ. ໂອ້ ຊິອ້ອມທາງຂ້າງກ່ອນບໍ່ ຫຼືທາງໜ້າບາດນີ້? ຂ້າງນັ້ນກ່ອນ. ຄືອ້ອມທາງໜ້າກ່ອນ. ໂອ້ ໃຈເຢັນໆ ໃຈເຢັນໆ ຄືນ້ຳລວກໄກ່ນີ້ເນາະ. ແມ່ນ ໂອ້ ຄັກໆໆໆ ບາດນີ້ ດຽວວັນພຸ່ງນີ້ກໍຈະສຳເລັດແລ້ວ. ມື້ນີ້ຈັກວ່າໄດ້ຫຼາຍເຕີບແລ້ວມື້ນີ້ເນາະ ຄິດວ່າ. ແນ່ເດີ ບ່າວຊິງແນ່ເດີ ບໍ່ເຊິ່ງບໍ່ໄດ້ກາຍຊ່າງແກະເລີຍເດີ. ວິດອີກສອງສາມມື້ນີ້ ຊ່າງບໍ່ໄດ້ມາແກະໃຫ້ໄດ໋ນີ້ ຊ່າງດຳນາໄດ໋ບັດນີ້. ຄັກ ຄັກໆ ພີ່ນ້ອງ. ວ່າຊິບໍ່ໄດ້ເຮັດຫ້າງກໍໄດ້ເຮັດຄືເກົ່າເນາະ. ມັນບໍ່ແຮງເນາະ. ຄັກໆໆໆ ບາດນີ້ ຫຼັງຈາກທີ່ເພິ່ນແລ້ວຂ້າງນີ້ ເພິ່ນກໍຈະໄປເຮັດຂ້າງນັ້ນເນາະພີ່ນ້ອງ ບາດນີ້. ອໍ ສີແບບແດບລ່ຳແຫຼ້ມເລີຍ ແດບລ່ຳ ມີ FC ເວົ້ານຳໃດ໋ ແດບລ່ຳແດບແຫຼ້ມແຫຼ້ມເລີຍນະ ເຫັນທີ່ຄອມເມັນນະ. ເພິ່ນຂຽນວ່າແຫຼ້ມເລີຍ ເພິ່ນກໍຫົວຢູ່ໃດ໋ ຄອມເມັນນະ ແດບລ່ຳແດບລ່ຳ. ທີ່ເຈີດຈ້າຂະໜາດເນາະພີ່ນ້ອງ ເຂົ້າກັນຂະໜາດກັບສີຟ້າ. ພໍ່ແມ່ພີ່ນ້ອງເບິ່ງດີໆເດີເນາະພີ່ນ້ອງ ລະຫວ່າງສີບ້ານບ່າວຊິງກັບສີຟ້ານີ້ ເຂົ້າກັນເລີຍ ຄືກັນແບບວ່າແຍກແຍະບໍ່ອອກເລີຍນະພີ່ນ້ອງເອີຍ. ນີ້ເດ້ ສີນີ້ສີດຽວກັນເລີຍໄດ໋ນີ້. ອໍ ແດດກະແຈ້ງແຮງອີ່ຫຼີມື້ນີ້ພີ່ນ້ອງ. ຝົນນີ້ໜ້າຈະຢຸດຫຼາຍມື້ຢູ່. ພໍດີແຫຼະ ໃຫ້ເຮືອນບ່າວຊິງແລ້ວ ແລ້ວກະໃຫ້ເຂົ້າບ່າວແອນຂຶ້ນກ່ອນ. ຈຸດປະສົງນີ້ບ່າວແອນກະຢາກໃຫ້ເຂົ້າບ່າວແອນຂຶ້ນກ່ອນ. ຕາມເວົ້າກັບເພິ່ນນັ້ນແຫຼະ ຕາມເວົ້າກັບພະຍາແທນເພິ່ນນັ້ນແຫຼະ. ປະຊຸມກັນ ເພິ່ນວ່າຕົກລົງມະຕິກັນປະມານອີກສອງສາມມື້ເພິ່ນວ່າ. ໄດ້ກະທິດໜຶ່ງເນາະ. ແມ່ນ ອັນນີ້ລົດຕິດ ເຂົ້າມັນພໍດີຂຶ້ນມາອ່ອນໆນະ ເຂົ້າພໍດີສາມໃບພໍລົດ. ປາດໂທ້ ພໍດີເປັນເພຍ. ຄັນວ່າສັ້ນອີ່ຫຼີມັນກະບໍ່ເປັນຫຍັງໃດ໋. ມັນອອກໃບມັນຢາກນອນ ມັນອອກມາແລ້ວ ມັນບໍ່ຕິດໄວ້. ຄັນນ້ຳເຈົ້າບໍ່ບົກຫັ້ນ ນ້ຳເຈົ້າລວກນະແຮງຄັກອີກ. ວານນີ້ເອົາໄປເປັ້ງອີກ. ຄັນເປັ້ງບໍ່ເບິດນະ ເປັ້ງ. ແມ່ນແຫຼະ. ເພິ່ນເຮັດອັນນັ້ນອັນນີ້. ຄອບເພິ່ນແລ້ວ ຢຸດກ່ອນເດີ ພະຍາແທນເອີຍ ອີກຈັກສີ່ຫ້າມື້ຊະ ໃຫ້ເຂົ້າຂະນ້ອຍຂຶ້ນກ່ອນວ່າ. ເພິ່ນກະຕອບຕົກລົງຢູ່ເດ້. ແມງນ້ຳຝົນຮ້ອງແງນໆໆໆຢູ່ເດ້. ຄັນແມງນ້ຳຝົນຮ້ອງນີ້ວ່າຢາກ ວ່າບ້ານເຮົານີ້ວ່າຢາກເຊື່ອພຸ້ນແຫຼະ ຢາກແດດໆພຸ້ນແຫຼະ ແມງນ້ຳຝົນຮ້ອງ. ພະຍາກອນອາກາດໃດ໋ ແມງນ້ຳຝົນນີ້ກະໄດ້. ໂອ້ ທາງໜ້າເນາະພີ່ນ້ອງເນາະ ທາງໜ້ານີ້ເດ້. ທີແລກໆນີ້ ບ່າວແອນກັບຊ່າງນີ້ບໍ່ໄດ້ໄລ່ເນາະພີ່ນ້ອງ ເພາະວ່າຄິດວ່າເສດມັນຢູ່ບໍ່ເຖິງ. ແຕ່ຄິດໄປຄິດມານີ້ ໂອ້ຍ ກະເຫຼືອກະຊິເຫຼືອບໍ່ຫຼາຍເນາະ. ແປ້ນລົມນີ້ເບິດສອງມັດເນາະ ເກົ້າແຜ່ນ 10 ແຜ່ນ ເບິດສອງມັດນະ ແປ້ນລົມນີ້ ເບິດສອງມັດ. ສີໜ້າກະຕົກຢູ່ປະມານສາມແຜ່ນແລ້ວເນາະ ເຫຼືອເລັກໆນ້ອຍໆເນາະ. ກວ່າບໍ່? ສີ່ແຜ່ນ ພໍດີເນາະ ພໍດີນະ ເພາະວ່າຊ່າງກະໃຫ້ມັນເໝາະເຈາະຫັ້ນນະພີ່ນ້ອງ ແລ້ວກະໃຫ້ມັນເຫຼືອບໍ່ຫຼາຍ. ຖ້າວ່າມັນມາດຳມັດນີ້ ເພິ່ນບໍ່ມາສົ່ງໄດ້ແຜ່ນໜຶ່ງສອງແຜ່ນ ຊິຍາກຜູ້ໄປເອົາອີກບາດນີ້. ມັດມັນກະຍ້ອນຢິກໆໆເນາະ. ຄືລົດບໍ່ແຊນມັນໃສ່ໄດ້ບໍ່ຮອດເຄິ່ງເນາະ. ແມ່ນແຫຼະ ລົດລາວ 2 ແມັດໜຶ່ງ ລະຂາຍທ້າຍອອກ. ແມ່ນ ໄດ້ 2 ແມັດກວ່າໆ. ເອົາເຊືອກມັດຫຸບຈ່ອງເທິງ. ແມ່ນ ຕ້ອງຈ່ອງເທິງ ຄັນບໍ່ຈ່ອງເທິງມັນກະສະຫຼົດລົງແລ້ວ ມັນອ່ອນ. ເບິ່ງ ຖາມຄວາມຮູ້ສຶກຜູ້ເຈົ້າເພິ່ນກ່ອນ ຄືແສງໂຕໃສ່ເສື້ອຫຼໍ່ແທ້ມື້ນີ້. ປາດໂທ້ ສະບາຍດີບ່າວສິງ. ຄືໃສ່ເສື້ອຄືສີເຮືອນແທ້ມື້ນີ້ ຄ້າຍໆກັນແທ້. ໄດ້ມາແຕ່ໃສເສື້ອໂຕນີ້? ເພິ່ນແຖມເດ້. ໂອ້ ເພິ່ນແຖມມາກັບອັນນີ້. ໂອ້ ໂທ້ ເຂົ້າກັບສີເຮືອນອີ່ຫຼີຊະ. ເຂົາຄືເລືອກໃຫ້ຖືກເນາະ ຜູ້ແຖມກະໄດ້. ຢາກຄືຜູ້ບ່າວອັນໃສ່ເສື້ອຖົງປຸຍນີ້ແຫຼະ ຜູ້ບ່າວໃສ່ເສື້ອປຸຍຍັງຫຼໍ່ ເຂົາວ່າ. ເຄີຍເຫັນບໍ່ຜູ້ບ່າວໃສ່ເສື້ອປຸຍ? ເອະ ອໍ ກິນເຂົ້າກັບຫຍັງມື້ນີ້ນະ? ປີ້ງເປັດ. ປີ້ງເປັດ. ອໍ ຄືກິນອາຫານດີແທ້. ໃຜເອົາມາໃຫ້ນະ? ບ່າວແຊນ. ແມ່ນ ເພິ່ນຊື້ມາໃຫ້ແຕ່ວານນີ້ ແລງວານນີ້. ຫຼືວ່າບໍ່ແມ່ນລາວເປັດປ່າຕົກມາໃສ່ໜ້າລົດ ແລ້ວລາວເກັບໃຫ້ບໍ່ຈັກ ແມ່ນບໍ່? ຫຼືວ່າຕັ້ງລາວຊື້ມາ? ເຄີຍເຫັນບໍ່ເປັດປ່າ? ບໍ່ເຫັນ. ເຈົ້າບໍ່ເຫັນນະ ມັນບິນເວີນໄປເວີນມາ ແກັບໆໆໆ ແທນມັນຢາກລົງໃນໜອງນີ້. ບໍ່ເຄີຍເຫັນເປັດປ່າ? ໂອ້ ສະແດງວ່າບໍ່ສ່ຳຂ້ອຍແລ້ວ ເປັນຄົນປ່ານັ້ນແຫຼະ ບໍ່ເຫັນເປັດປ່າ. ງາມບໍ່ສີເຮືອນ? ງາມ ງາມຢູ່ເນາະ. ເຈົ້າວ່າສີຫຍັງ? ເຈົ້າເບິ່ງອອກບໍ່? ເບິ່ງບໍ່ອອກ. ເບິ່ງບໍ່ຢາກອອກ. ເອົາ ລອງທາຍເບິ່ງ. ທາຍແລ້ວນະ ບໍ່ຜິດດອກ. ສີຟ້າຄືກັນ ແລ້ວກະສີຟ້າ ຫຼືວ່າສີທະເລ ອັນນີ້ນະ ງາມເດ້. ສີນີ້ມັນຈະບໍ່ເສົ້າ ພີ່ນ້ອງເອີຍ ບ່າວແອນກະມັກຢູ່. ພໍດີ ງາມ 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 ຄັກຫຼາຍ. ຄືມື້ນີ້ຍັງບໍ່ມີໃຜເຂົ້າມາບໍ່? ຍັງ ມີແຕ່ບ່າວແອນນີ້ເຂົ້າມາ. ສະແດງວ່າຖ້າວ່າມີຫຍັງ ບ່າວແອນຊິໄດ້ກິນກ່ອນໝູ່ເດ້ເນາະ. ບໍ່ໄດ້ໄປຫາຂຸດຈິລໍ່ບໍ່? ບໍ່ໄດ້ໄປ. ໃຫຍ່ແລ້ວບໍ່? ຖ້າເຈົ້າຄິດວ່າຍາມນີ້ ຍັງບໍ່ໃຫຍ່ດອກ. ບໍ່ທັນໃຫຍ່ບໍ່? ແຕ່ກ່ອນນີ້ເດືອນໃດເຈົ້າມັກຂຸດແມງຈິລໍ່ນີ້? ຮະ? ຊ່ວງດຳນາແລ້ວພຸ້ນລະ. ໂອ້ ດຳນາແລ້ວ. ແມ່ນຫຍັງອັນນະ ເບິ່ງດູ ແມ່ນຫຍັງອັນນະ ຄືພົ່ນຂຶ້ນເຕັມຢູ່ອັນນະຮະ? ບໍ່ ໄປເບິ່ງດູ ຍ່າງລຸກເບິ່ງດູ ພາ FC ເພິ່ນເບິ່ງແດ່. ເຈົ້າປູກຫຍັງມື້ນະ ອອກເບິດເລີຍ. ໂອ້ ປູກຖົ່ວ. ໄປເບິ່ງໄປ ລຸກ ລຸກ ລຸກ. ປາໂທ້ ອອກເບິດເລີຍໄດ໋ນີ້. ພຸ້ນ ເຕັມຢູ່. ໂອ້ ອອກເບິດເລີຍໄດ໋ນີ້. ໂອ້ ປູກຈັກຂຸມນີ້ນະ ນີ້ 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 ມັນອອກເບິດເລີຍໄດ໋ນີ້. ນີ້ ແມ່ນເບິດບໍ່ຂຸມອັນນີ້ນະ? ອອກເຕັມເບິດເລີຍ. ໂອ້ ໂອ້ ເຮີ້ຍ ກົກໝາກອັນນີ້ກໍຕິດແລ້ວເດ້ນີ້ ໝາກຫຸ່ງນີ້. ຕິດແລ້ວ. ມາຕົ້ນອັນນີ້ຄືບໍ່ເອົາອັນນັ້ນມາຫົດແດ່? ຢູ່ຊື່ໆກໍຫິ້ວນ້ຳມາຫົດແດ່ ເຫັນວ່າກໍໄດ້ ໃຫ້ມັນຕິດນີ້. ປູກອອກໄວອີ່ຫຼີເນາະ. ເອົາເພີ່ມອີກບໍ່ ຊື້ມາໃຫ້? ຮະ? ເອົາຕື່ມບໍ່? ເລົ່າມາ ລາວຈະຄິດເຫິງນະ. ເອົາຕື່ມບໍ່ນະ? ຄືວ່າເຈົ້າຂອງທີ່ລາວວ່າ ຖ້າວ່າເຈົ້າຢາກປູກຫະ ລາວໃຫ້ເສຍເອົາໂລດ ລາວວ່າ ຄັນຄູອັນນີ້ນີ້ ຄັນຄູອັນນີ້ ປູກໂລດ ລາວບໍ່ຮ້າຍ. ຄັນເອົາ ຊິເອົາໝາກຖົ່ວໝາກແຕງບໍ່ ຫຼືເອົາຫຍັງ? ເອົາເພີ່ມບໍ່ໝາກຖົ່ວ? ໝາກຖົ່ວ ໝາກແຕງເດ້. ໝາກຖົ່ວໝາກແຕງ ໝາກອຶເອົາບໍ່? ນີ້ບໍ່ໄດ້ຄ່ອຍເອົາ. ບໍ່ຢາກໝາກອຶປານໃດບໍ່? ມັກນີ້ຄືໝາກຖົ່ວກັບໝາກແຕງ. ເອົາໄມ້ມາສັກໄວ້ດູ ບ່າວສິງ ນີ້ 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 ນີ້ນະ ນີ້ຈັກໜ່ອຍທີມງານມາເພິ່ນຢຽບເດ້ນີ້ ນີ້ມັນກຳລັງພົ່ນຂຶ້ນມານີ້. ໂອ້ ເພິ່ນກໍອອກໄວອີ່ຫຼີເນາະ ເພາະວ່າຝົນຕົກເນາະພີ່ນ້ອງ ມັນກໍເລີຍອອກໄວ. ນີ້ ນີ້ ສັກລະຫວ່າງນີ້ ນີ້ ລະຫວ່າງນີ້ ນີ້ ນີ້ ໃຫ້ເພິ່ນຫຼີກເອົາ. ຍາມແລງມາກໍຫົດມາແດ່ ໃຄກວ່າຢູ່ຊື່ໆນີ້ ປູກຕ້ອງຫົດໃດ໋. ອັນນີ້ປູກຖ້າຝົນນີ້ ໂອ້ຍ ບໍ່ໄດ້ຕົກ ຂ້ອຍບອກພໍແຮງ ບອກພະຍາແທນເພິ່ນແລ້ວ ບໍ່ໄດ້ຕົກ ເພິ່ນເວົ້າ ຍັງອີກດົນ. ມາພີ້ເບິ່ງດູ ຊິຖ່າຍຮູບກັບສີເຮືອນນີ້ ຄືເຂົ້າກັນແທ້. ໂອ້ ນີ້ ຢືນບ່ອນນີ້ ນີ້ ນີ້ ໂອເຄ. ໂອ້ ບໍ່ຢາກວິດເນາະ ຫຍັບເຂົ້າມາ ຫຍັບມາພີ້ ມັນຕະ ອັນນ່າ ຫຍັບອອກໜ້ອຍໜຶ່ງ ໂອເຄ. ບໍ່ຢາກໃຫ້ໜ້າຖືກແດດນະ ມາ ໂອ້ ໂຕ ເຂົ້າກັນກັບສີເຮືອນອີ່ຫຼີນີ້. ວັນໜຶ່ງ ເອົາອີກອັນໜຶ່ງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໂອ້ ຜູ້ບ່າວຖົງປຸຍ ອັນ ເບິ່ງ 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 ອີອ່ານໃນເສື້ອຫຼັງນີ້ ໂຮງງານອາລູຊິງ ອາດັງ ອາດັງນີ້ຫວຽດໄດ໋ພີ່ນ້ອງເອີຍ ບ້ານນາຊາຍ ຂາຍອາລູຊິງ ເຫຼັກກ່ອງ ເຫຼັກເສັ້ນ ປະຕູມ້ວນ ແລະ ຮັບເຮັດໂຄງຫຼັງຄາ ໂທໄດ້ເລີຍ. ອັນນີ້ 020 ໂອ້ ຄັກໆໆ ພີ່ນ້ອງເອີຍ. ນີ້ເຂົາວ່າລາວສູງໃດ໋. ເຮະ ຄຳວ່າອອກອານີ້ແມ່ນລາວສູງໃດ໋. ຄືວ່າອາ ຈັກແລ້ວ ນຳຕົ້ນດ້ວຍອານີ້ແມ່ນລາວສູງ. ຈາກເຜົ່າລາວສູງ ອາດັງ ເຈົ້າຂອງເພິ່ນນີ້ອາດັງຊື່ນີ້. ໂອ້ ທາງໜັກເນາະພີ່ນ້ອງ. ເອົາ ໄປເບິ່ງກ່ອນພີ່ນ້ອງ ໄປເບິ່ງທາງນີ້ກ່ອນ. ໂອ້ ຄັກໆໆໆ ນີ້ເສດອັນສັ້ນມານີ້ ໃຫ້ບ່າວສິງອັນເຮັດອັນນັ້ນກ່ອນພີ່ນ້ອງເອີຍ ເຮັດຕັ່ງກ່ອນ ເຮັດຕັ່ງໄວ້ໃຫ້ທີມງານເຮົາມານັ່ງກ່ອນ. ຫຼັງຈາກທີ່ເພິ່ນແອ້ມທາງນັ້ນແລ້ວເນາະພີ່ນ້ອງ ເພິ່ນກໍຈະມາແອ້ມທາງນີ້ກ່ອນເນາະ ແອ້ມທາງນີ້ກ່ອນ ແລ້ວເພິ່ນກໍຈະແອ້ມທາງຫຼັງ ດ້ານຫຼັງຫັ້ນແຫຼະ. ຫຼັງຈາກນັ້ນກໍຈະມາແອ້ມທາງໜ້າເນາະພີ່ນ້ອງເນາະ. ນີ້ເດ້ ກໍຄືໂລດໄດ໋ບາດນີ້. ໂອ້ ຕະ ຂະໜາດຍັງບໍ່ແລ້ວເດ້ນີ້ ຂະໜາດດ້ານໜຶ່ງຍັງຄືໂລດ. ຄັນແມ່ນມຸງນີ້ແຮ່ງຄື FC ກຳລັງດີໃຈມື້ວານນີ້ ຄິດວ່າຊ່າງຊິມຸງກ່ອນ ວ່າລະຊ່າງບໍ່ມຸງຊ້ຳ ຊ່າງເອົາຂຶ້ນໄປວັດຊື່ໆ ເນາະພີ່ນ້ອງ. ນີ້ແຫຼະ ທາງບ່າວສິງເພິ່ນກໍນັ່ງເບິ່ງຢູ່ເນາະພີ່ນ້ອງ. ຄັກແລ້ວບາດນີ້. ເອົ້າ ຕອນນີ້ເພິ່ນກໍຕົກລົງຊິແອ້ມຂ້າງນີ້ອີກແລ້ວເນາະພີ່ນ້ອງ. ຄິດວ່າແລ້ວບໍ່ພໍ່? ມັນໜ້າຊິແລ້ວເນາະ. ບໍ່ແລ້ວກໍຍັງໜ້ອຍໜຶ່ງເນາະ. ບໍ່ແລ້ວນຳຕົວປາດ ຕົວມັນເຈີຍຍັງປາດຊາດ. ມັນຊາດຕົວນີ້ເນາະ. ເຮົາມາແອ້ມດ້ານຫຼັງກ່ອນ ມັນຈັ່ງບໍ່ຍາກປາດ. ເອົາກັນດຽວກັນນັ້ນແຫຼະ ກໍມາປາດທາງນີ້ຄືເກົ່າ. ພີ່ນ້ອງເອີຍ ໂອ້ ຄືເສື້ອຄືກັນແທ້ສອງຄົນນີ້ ບໍ່? ຮຽນແລ້ວຫວາ? ຄືໃສ່ເສື້ອຄູ່ແທ້ມື້ນີ້ ບ່າວສິງນີ້ ບໍລິສັດດຽວກັນອີກ. ມາຈາກເຂດບອດ. ເພິ່ນແຖມໃຫ້ສອງໂຕບໍ່? ຍັງວ່າໄດ້ຜູ້ລະໂຕ. ຄັກໆ. ນີ້ບໍ່ແມ່ນເຮືອນຫຼັງນີ້ໃດ. ບໍ່ແມ່ນເຮືອນຫຼັງນີ້ບໍ່? ໂອ້ ໂອ້ ເຮືອນຫຼັງນີ້ບ່າວສິງເພິ່ນເອົາຜູ້ດຽວບໍ່ ສອງໂຕມາປັນຂ້ອຍຕິ. ໄດ້ຈັກໂຕບ່າວສິງ? ຄືກັນແລ້ວ. ຝາກຜູ້ສາວແລ້ວ. ຮະ? ຝາກຜູ້ສາວແລ້ວ. ຝາກຜູ້ສາວແມ່ນບໍ່? ແມ່ນຕົວະໃສຜູ້ສາວມາ. ຮະ? ເອົາໄປໃສກໍເສື້ອຮະ? ຝາກຜູ້ສາວແລ້ວຫວາ? ເອົາໄປຝາກຜູ້ສາວ. ຊື່ໄດ້ເດ້. ຜູ້ສາວຢູ່ໃສນະ? ຜູ້ສາວມັນພາຂະຫຍ້າ. ເອົາແລ້ວ. ຊື່ໄດ້ໃດບັດ? ຊື່ໄດ້ໃດ? ບອກນະແມ່. ຜູ້ສາວແມ່ຮ້າງ ຫຼືຜູ້ສາວເດັກນ້ອຍ? ຮະ? ລູກຕິດ. ແມ່ບ້ານ. ໄປ ໄປບໍ່? ໄປຫາ ຊິພາໄປ. ຂີ່ລົດຈັກໄປສົ່ງກັນນະ. ໂອ້ ບ່າວສິງມີຜູ້ສາວແລ້ວພີ່ນ້ອງເອີຍ. ຂະໜາດເສື້ອຍັງໃຫ້ຜູ້ສາວແລ້ວບາດນີ້. ອັນນີ້ແຫຼະຄວາມຮັກບັງຕາເຂົາເຈົ້າວ່າ. ເທີ ພີ່ນ້ອງເອີຍ ມີຜູ້ສາວແລ້ວໄດ໋. ສະແດງວ່າບໍ່ທຳມະດາ ບໍ່ແມ່ນລໍຈັງຫວະເຮືອນແລ້ວຊື່ໆບໍ່ຈັກ. ພີ່ນ້ອງເອີຍ ເພິ່ນກຳລັງແອ້ມດ້ານນີ້ເນາະ. ເພິ່ນຈະໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ ເຊິ່ງແມ່ນວ່າດ້ານນະແລ້ວແລ້ວ ກໍມີແຕ່ລໍອີກບໍ່ດົນເນາະພີ່ນ້ອງ ກໍອາດຈະແລ້ວແຫຼະບາດນີ້. ບໍ່ດົນ ບໍ່ດົນ ໄມ່ຂຶ້ນເວົ້າ. ບໍ່ເຫິງ ບໍ່ເຫິງ ລໍອີກບໍ່ນານເນາະພີ່ນ້ອງເນາະ ຫຼືວ່າອີກບໍ່ດົນ. ຕັດແລ້ວເປັນຫຍັງ? ຄັກໆ ບ່າວສິງກໍຊ່ອຍສ້າງເນາະພີ່ນ້ອງ. ເອົາເຄື່ອງໃດຂຶ້ນຕັດ ຕັດໃສ່ ຕັດທັງພື້ນເລີຍເນາະ ຈັ່ງງາມ. ແມ່ນແຫຼະ. ເອົ້າ ເພິ່ນກຳລັງອ້ອມແຜ່ນທີໜຶ່ງເນາະພີ່ນ້ອງ. ຕັດເລີຍ ຕັດເລີຍ ມັນຈັ່ງງາມ. ຄັກໆໆ ງາມໆ. ຣີສອດນ້ອຍຄອຍນາງບ່າວສິງ. ແນ່ເດີ ແນ່ເດີ ມັນບໍ່ເຊິ່ງເດີ ຈັກໜ້ອຍແນ່ເດີ. ບ່າວສິງລາວກໍເລີ່ມຕຸ້ຍຂຶ້ນແລ້ວໄດ໋. ແຕ່ກ່ອນຫາຂຸດຈິລໍເນາະ ຫາໜໍ່ໄມ້ ບາດນີ້ບໍ່ໄດ້ຫາໜໍ່ໄມ້ກໍໄດ້. ເພິ່ນວ່າດຽວນີ້ເພິ່ນກຳລັງຊິຕຸ້ຍ ແຕ່ເກົ່າເພິ່ນລົດຫຸ່ນ ເພິ່ນວ່າ. ຈັກໜ້ອຍຂ້ອຍຊິໄປຫາ ໃຫ້ເພິ່ນໄປຫາໜໍ່ໄມ້ບາດນີ້. ຫຼັງຈາກທີ່ແລ້ວນີ້ ໃຫ້ເພິ່ນໄປຫາໜໍ່ໄມ້ມາຕົ້ມກ່ອນ. ບໍ່ໄດ້ໃຫ້ຢູ່ຊື່ໆໄດ໋ບາດນີ້. ຂ້ອຍມາແວ່ກໍເອົາແມງຈິລໍ ເປັນຂອງຝາກບ່າວແອນ ໃຄແນ່ ໜໍ່ໄມ້ບໍ່ ເຫັດລະໂງກບໍ່. ມັນຍັງໄປຈະເຫັນເລີຍ ທາງໜ້າຈະຕອກດຶງຄຸງລະພໍ. ຈັບ ຈັບ ບ່າວສິງຈັບ. ບໍ່ອ່ອນແອ ແຂງແຮງ. ແຜ່ນທີສອງເນາະພີ່ນ້ອງ. ນີ້ເພິ່ນຄຸງເດີ ເອົາເລີຍ. ຄັນເຮົາຍິງຢູ່ຂ້າງນອກ ມັນຊິເຂົ້າຄັກເນາະ ເຊິ່ງມັນເນາະ ມັນໄດ້ແຮງມັນ. ເຂົາປ້ອນຄໍນີ້ ກຶກກັກ ກຶກກັກ ແລ້ວກຶດໆ ກຶດໆ ເຕັມເນາະ. ຈົນໄລ່ມັນຢູ່ພຸ້ນ. ຄັກອີ່ຫຼີ ບ່າວສິງມ່ວນຢູ່ໃນໃຈ ຍິກໆ ຍິກໆ ຢູ່ເດ້ນະ. ໃສ່ກໍໃສ່ເສື້ອຄູ່ແຮງອີ່ຫຼີ ບໍລິສັດດຽວກັນ. ບ່າວແອນກໍຊິໄປຂໍກ່ອນ ບ່າວແອນກໍຢາກໄດ້ເສື້ອອັນນີ້ຄືກັນ. ບອກແນວນີ້ ຂ້ອຍຍັງຊິມາສັ່ງຢູ່ ແຕ່ຂໍຂອງແຖມກ່ອນ ຂໍເສື້ອກ່ອນເນາະ ໄປໃສ່ຕາກແດດເນາະ ຍັງຊິມາສັ່ງຢູ່ນະ. ນ້ອຍຫຼາຍກໍຢ່າ ຍັງຊິມາສັ່ງ. ເບິ່ງເອົາເດີ ບ່າວສິງເພິ່ນຍິງ ວິທີຍິງເພິ່ນນະ ແຈດໆໆໆ ອັນນັ້ນນະ. ຄັກແລ້ວບາດນີ້ ສີຟ້າຄັກປານຫຍັງພີ່ນ້ອງເອີຍ. ສີຟ້າ ຫຼືວ່າສີທະເລນັ້ນແຫຼະ ຄ້າຍໆກັນເນາະ. ນັ້ນເດ ແຜ່ນນີ້ກໍຊິໄດ້ປາດຄືເກົ່າຫັ້ນແຫຼະເນາະ. ເພາະມັນມາຊົງເກົ່າຊົງເດີມຫັ້ນນະ. ຈັກແລ້ວ ຜົມກໍເຮົາຍືດເອົາ ສະເລ່ຍແລ້ວຍືດເຫຼື້ອມເສັ້ນໜຶ່ງເສັ້ນໜຶ່ງ ໄລ່ໃຫ້ມັນຂຶ້ນໄປເນາະ. ໄລ່ຂຶ້ນ ຈະແທກ 18 ຫັ້ນ ວັດຂຶ້ນເບິ່ງດູຊະ. ລອງເບິ່ງດູ ໄລ່ 18 ລົງມາ. ສອງແຜ່ນພໍດີເລີຍນະ. ສອງແຜ່ນມັນກະ 18 36 18 ແມ່ນໆ ບໍ່ໄປ ພໍດີ ຈູດໃສ່ບໍ່ໄປ. ມັນຕ້ອງ 36 8 8 36 ນັ້ນແຫຼະ. ບໍ່ປາດແຫຼະ ມັນບໍ່ໄດ້ ມັນເຫັນອັນນີ້ນີ້ ມັນຕ້ອງໄດ້ປາດຂຶ້ນໄປ ແລ້ວແຜ່ນນີ້ມັນຈັ່ງມາປົກນີ້ ມັນເຮັດວົງກົບເນາະ. ມັນຈະຢ່ອນລົງມາ ມັນກໍເຫັນສົ້ນອັນນີ້. ຄັນປາດແລ້ວມັນເປັນອົມເນາະ ປາດແລ້ວມັນ ມັນອົມ ມັນເຂົ້າຈັງຫວະມັນເນາະ. ແມ່ນຄວາມລາວແຫຼະ ຄັນເຮົາປາດມັນພັດເຂົ້າຈັງຫວະມັນ. ປາດມັນກໍບໍ່ປາດແລ້ວ. ບໍ່ປາດແລ້ວມັນກໍເຮັດໄປຊັ້ນກໍໄດ້ ຫາກແຕ່ວ່າຢ່າຕິໄດ້. ໄດ້ຄືກັນ ເຮັດໃຫ້ໄດ້ເບິດນະ. ບໍ່ ຄັນແປ້ນມັນເດືອງ ຄັນເຮົາປາດໃຫ້ມັນກະທູດໄດ້ເນາະ. ອັນນີ້ຄັນແປ້ນມັນ ປາດແຫຼະ ບັດສົ້ນຕົວນີ້ນະ ເຮົາລົງມາແລ້ວມັນເຫັນສົ້ນນີ້ ສົ້ນແຜ່ນມັນ. ແມ່ນໆໆ ສົ້ນປົກນະ ມັນບໍ່ເຫັນ ມັນອັນນັ້ນເລີຍ. ແມ່ນໆໆ ກໍໄດ້ຄືກັນ. ນ້ອຍຕ້ອງມັນໄດ້ປາດ 2 ເຊັນວ່າຊັ້ນຊະ. ແມ່ນ ໄດ້ 2 ເຊັນນີ້ ເຮົາປາດເປັນອົມງາມເນາະ ມັນເຂົ້າກັບຈັງຫວະມັນ. ບໍ່ເຫັນຂອບ ບໍ່ເຫັນຂອບບານປະຕູ ບໍ່ເຫັນຂອບອັນໂຕນີ້ເນາະພີ່ນ້ອງ. ອັນນີ້ແຜ່ນທີສາມແລ້ວ. ບ່າວສິງອົດໃຈລໍຫຸ້ມໆຢູ່ ໂອ້ຍ ຊ່າງເຮັດຊ້າແທ້ວ່າ. ຄັກໆໆ ພີ່ນ້ອງ ຄັກໆໆ ນີ້ເດ້ ສີເຮັດແຈ່ມແຮງອີ່ຫຼີ. ໂອ້ ຄັກອີ່ຫຼີອັນນີ້. ເພິ່ນຍິງແບບແຈະໆໆໆໂລດ. ຫຼັງຈາກທີ່ເພິ່ນເສັດຂ້າງນີ້ເນາະພີ່ນ້ອງ ເພິ່ນກໍຈະແອ້ມຂ້າງນີ້ກ່ອນ ແອ້ມຂ້າງນີ້ແລ້ວກໍໄປແອ້ມຂ້າງໜ້າບາດນີ້ເນາະ. ນີ້ເດ້ ທາງເທິງເບື້ອງແລ້ວເນາະພີ່ນ້ອງ. ໂທ້ ຄັກໆໆໆ. ນີ້ຄືໂສມໜ້າເຈົ້າຂອງບ້ານ ຍິ້ມແຍ້ມແຈ່ມໃສຢູ່ ຍິ້ມ ຈັກຍິ້ມໄປສັງ ຍິ້ມໃນໃຈຢູ່. ເກັບ ໂອ້ ຄັກໆໆ. ຕອກຕະປູເອົາບໍ່ ຫຼືວ່າປ່ຽນແຜນໃໝ່ກໍໄດ້? ຕອກຕະປູກໍໄດ້ບໍ່? ໄດ້. ເຈົ້າກໍຕອກຕະປູດອກໜຶ່ງ ຍິງອັນນີ້ດອກໜຶ່ງ ສະຫຼັບກັນ ມັນຈັ່ງໄດ້ເບິດສອງເດ້. ຈັກໜ້ອຍວ່າເສຍດາຍ ໂອ້ ບໍ່ໄດ້ຕອກຕະປູ ເພິ່ນວ່າ. ອັນນີ້ໃຄແນ່ ມີເບິດສອງ. ຄັນປວດຊິຕອກໄປເລື້ອຍໆ ຍິງແລ້ວ ແລ້ວກໍຫາຕອກນຳໄປນຳ ຕອກໄປເລື້ອຍໆເນາະ. ບໍ່ໄດ້ຮີດມັນນະ. ອັນນີ້ ໂອ້ຍ ເຮືອນບໍ່ຕອກຕະປູ ບໍ່ຢາກແໜ້ນໜາປານໃດເລີຍ. ຍິງສະກູເອົາເນາະພີ່ນ້ອງເນາະ. ສາມແຜ່ນແລ້ວ ແ ຜ່ນທີສີ່ນີ້ເພິ່ນຈະໄດ້ປາດເນາະພີ່ນ້ອງ ປາດໃຫ້ມັນເຂົ້າມຸມເນາະ ນີ້ເດ້ ປາດໃຫ້ມັນເຂົ້າມຸມເນາະ. ງໍຂຶ້ນໃສ່ແລ້ວເປັນຫຍັງໃຫ້ປາກ ປາກຄົບມາໂລດ ມັນ ວັດ ບໍ່ ລາງເທື່ອຕົວນັ້ນມັນບໍ່ສາກ ເທິງບໍ່ສາກເນາະ ມັນຊິອຽງເດ້. ແບບນັ້ນກໍໄດ້ຄືກັນ. ເອົ້າ ຊ່າງໂບລານນະ ແຜ່ນທີສີ່ ຍັງຈັກມັດເດ້ບັດນີ້ເນາະ? ເບິດໄປຈັກມັດແລ້ວເດ້? ພໍຢູ່ ສອງ ສີ່ ຫົກ ແປດ ຍັງຢູ່ແປດມັດເນາະພີ່ນ້ອງ. ແປດມັດນີ້ກໍແປວ່າຍັງທາງເທິງອີກໄດ໋ນີ້ ພໍດີນະ. ທາງຫຼັງມັນຍັງສອງມັດປາຍ ແມ່ນ ທາງຫຼັງສອງມັດປາຍ. ທາງໜ້ານີ້ກໍໄລ່ເປັນແຜ່ນເປັນແຜ່ນຂຶ້ນໄປເລີຍແຫຼະ ເພາະວ່າສົ້ນມັນພໍດີກະເທີນທາງໜ້ານີ້. ຄັນເຮົາເອົາເຄິ່ງແຜ່ນກໍບໍ່ໄດ້ນີ້ ເຮົາກໍຕ້ອງເອົາສຸດຄືເກົ່າຕົວນີ້. ເອົ້າ ປະມານນີ້ເນາະພີ່ນ້ອງ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ. ທາງເດດເພິ່ນກະແອ້ມແລ້ວແລ້ວ ທາງນີ້ກະກຳລັງເລີ່ມເນາະພີ່ນ້ອງເນາະ. ດຽວຈະໃຫ້ເບິ່ງລອບໆກ່ອນຊິຈົບຄລິບກ່ອນເນາະພີ່ນ້ອງ. ກະ ໂອ້ ສີສົດໃສຂະໜາດເນາະພີ່ນ້ອງເນາະ. ງາມ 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 ງາມຕາ. ອັນນີ້ຈະເປັນຂ້າງເທິງເນາະພີ່ນ້ອງ ລະຫວ່າງທີ່ເພິ່ນປູແອ້ມແລ້ວ ເວົ້າຜິດເນາະພີ່ນ້ອງ ລະຫວ່າງທີ່ເພິ່ນແອ້ມແລ້ວ. ໂອ້ ຄັກໆໆໆ ແໜ້ນໜາດີ. ລອງກ່ອນ ລອງເຄາະກ່ອນ. ໂອ້ ຄັກໆໆໆ ງາມ ງາມ ພີ່ນ້ອງເອີຍ. ເອົ້າ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເດີ ພໍ່ແມ່ພີ່ນ້ອງເອີຍ ກໍອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງອີກຄືເກົ່າ. ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກເຂົ້າໄປກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີ. ຝາກເບິ່ງໂຄສະນາເນາະພີ່ນ້ອງ ແລະທີ່ສຳຄັນ ເອົ້າ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບ. ຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ເອົາ ໄປກ່ອນ ຢູ່ດີມີແຮງພີ່ນ້ອງ.